ຮຽນ, ບັນດາທ່ານການນຳພັກລັດ ສະແດງຄວາມຮັກແພງມາຍັງພໍ່ແມ່ປະຊາຊົນ ຫຼືວ່າບັນດາທ່ານຜູ້ຊົມທັງຫຼາຍເນາະ. ຂ້າພະເຈົ້າ ຄຳໂຊກ ຄຸພຸຄຳ ຫົວໜ້າຫ້ອງການກະຊວງພະລັງງານ ແລະ ບໍ່ແຮ່ ໃນນາມເປັນຮອງອະນຸກຳມະການຮັບຜິດຊອບການສະເຫຼີມສະຫຼອງປີສາມັກຄີລາວ-ຫວຽດນາມໃນປີ 2022 ຂອງກະຊວງພະລັງງານ ແລະ ບໍ່ແຮ່ ຖືເປັນກຽດຢ່າງສູງທີ່ໄດ້ຮັບການມອບໝາຍເພື່ອມາລາຍງານຫຍໍ້ກ່ຽວກັບການກະກຽມ ຫຼືວ່າການສະຫຼຸບກ່ຽວກັບການຈັດຕັ້ງປະຕິບັດສະເຫຼີມສະຫຼອງປີສາມັກຄີລາວ-ຫວຽດນາມ ຢູ່ໃນກະຊວງພະລັງງານ ແລະ ບໍ່ແຮ່ນັ້ນເນາະ, ໂດຍສະເພາະກໍແມ່ນວັນສ້າງຕັ້ງສາຍພົວພັນການທູດຄົບຮອບ 60 ປີ ແລະ ວັນເຊັນສົນທິສັນຍາມິດຕະພາບຮ່ວມມືລາວ-ຫວຽດນາມຄົບຮອບ 45 ປີ ເພື່ອເຮັດໃຫ້ພະນັກງານ, ລັດຖະກອນ, ກຳມະກອນພາຍໃນຂະແໜງພະລັງງານ ແລະ ບໍ່ແຮ່ ໄດ້ມີຄວາມເຊື່ອມຊຶມ ແລະ ຜັນຂະຫຍາຍກ່ຽວກັບສາຍພົວພັນທີ່ເປັນພິເສດລະຫວ່າງລາວ-ຫວຽດນາມນັ້ນເນາະ. ທາງກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ຈັດຕັ້ງຫຼາຍກິດຈະກຳເນາະ. ອັນທີໜຶ່ງກໍແມ່ນພວກເຮົາກໍໄດ້ແຕ່ງຕັ້ງຄະນະຮັບຜິດຊອບ ແລະ ອະນຸກຳມະການຢູ່ໃນນີ້ເນາະ, ເຊິ່ງແມ່ນທ່ານຮອງລັດຖະມົນຕີເປັນຫົວໜ້າ ແລ້ວກໍດຳເນີນມີຫຼາຍກິດຈະກຳ. ອັນທີໜຶ່ງ ຢູ່ໃນເດືອນ 4 ປີນີ້ນີ້ ທາງກະຊວງພະລັງງານ ແລະ ບໍ່ແຮ່ ຮ່ວມກັບກະຊວງອຸດສາຫະກຳການຄ້າຂອງປະເທດພວກເຮົາ ກໍໄດ້ຕ້ອນຮັບຄະນະຜູ້ແທນຈາກກະຊວງອຸດສາຫະກຳການຄ້າຂອງ ສສ ຫວຽດນາມ ທີ່ມາຢ້ຽມຢາມ ແລ້ວກໍມາເຮັດວຽກຢູ່ ສປປ ລາວຫັ້ນ. ແລ້ວຕໍ່ມາພວກເຮົາກໍໄດ້ມີການຈັດເຜີຍແຜ່ເອກະສານທີ່ເວົ້າເຖິງການເສີມຂະຫຍາຍສາຍພົວພັນ ຫຼືວ່າຄວາມເປັນມາຂອງຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ, ເຊິ່ງພວກເຮົາກໍໄດ້ເຊີນເອົາການນຳຂັ້ນສູງຂອງປະເທດເຮົາມາບັນລະຍາຍເຜີຍແຜ່ ເພື່ອໃຫ້ຮັບຊາບຢ່າງເລິກເຊິ່ງກ່ຽວກັບການຄຽງບ່າຄຽງໄຫຼ່ໃນໄລຍະການປະຕິວັດປົດປ່ອຍຊາດ ກໍຄືໃນໄລຍະສ້າງສາພັດທະນາປະເທດຊາດ. ນອກຈາກນັ້ນ, ທາງກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ມີກິດຈະກຳແຕ່ງບົດເນາະ ກ່ຽວກັບສາຍພົວພັນນີ້ ແລ້ວກໍມີການແຂ່ງຂັນກິລາ ໂດຍສະເພາະກໍແມ່ນກິລາບານເຕະກັບທາງສະຖານທູດ ຫຼືວ່າຫ້ອງການການຄ້າຂອງ ສສ ຫວຽດນາມປະຈຳລາວ ກໍຖືວ່າມີຄົນເຂົ້າຮ່ວມ ໂອ້ ຫຼາຍເດ້ ມື້ນັ້ນປະມານກວ່າຮອດ 200 ກວ່າຄົນເນາະ, ສ້າງຄວາມຟົດຟື້ນ ແລະ ຄວາມສາມັກຄີຮັກແພງ ທັງພະນັກງານ ກໍຄືທັງນັກລົງທຶນຂອງຫວຽດນາມທີ່ມາລົງທຶນຢູ່ໃນລາວເຮົາ. ແລ້ວກິດຈະກຳໜຶ່ງທີ່ຕໍ່ມາກໍໄດ້ມີການບໍລິຈາກເລືອດເນາະ, ຈະເປັນການປຶກສາຫາລື ຈັດກອງປະຊຸມກ່ຽວກັບວິຊາສະເພາະເນາະ ເພື່ອແລກປ່ຽນຄຳຄິດຄຳເຫັນຢູ່ໃນຈຸດນີ້ນີ້. ແລະ ມາຮອດປັດຈຸບັນນີ້ ທາງຫວຽດນາມກໍໄດ້ເຮັດບັດເຊີນມາໃຫ້ທາງກະຊວງພວກເຮົາ ເພື່ອໄປເຂົ້າຮ່ວມປະຊຸມ ໄປຢ້ຽມຢາມເນາະ ຢູ່ທາງຫວຽດນາມ, ເຊິ່ງພວກເຮົາກຳລັງຈະເດີນທາງໄປໃນວັນທີ 23 ເດືອນນີ້ນີ້ ແລະ ຢູ່ໃນກອງປະຊຸມກະຊວງພະລັງງານ ແລະ ບໍ່ແຮ່ ກໍມີຫຼາຍຫົວຂໍ້ທີ່ຢາກແລກປ່ຽນ ຫຼືວ່າປຶກສາຫາລືກັບສະຫາຍຫວຽດນາມ ຢູ່ທີ່ກະຊວງອຸດສາຫະກຳການຄ້າຫັ້ນ. ອັນທີໜຶ່ງກໍແມ່ນທາງດ້ານກົນໄກໃນການກຳນົດລາຄາໄຟຟ້າຂອງຫວຽດນາມ ຈະເປັນການກຳນົດລາຄາຂາຍໃຫ້ຜູ້ຊົມໃຊ້ພາຍໃນປະເທດ ກໍຄືການຮັບຊື້ໄຟຈາກໂຄງການຕ່າງໆທີ່ຜະລິດໄຟຢູ່ຫວຽດນາມ ແລະ ພວກເຮົາກໍຈະໄດ້ປຶກສາຫາລືຄົ້ນຄວ້າ ຫຼື ຊຸກຍູ້ອັນການຈັດຕັ້ງປະຕິບັດໂຄງການທີ່ຈະສະໜອງ ຫຼືວ່າສົ່ງໄຟຂາຍຢູ່ຫວຽດນາມນັ້ນເນາະ ແລະ ແມ່ນຫຼັງຈາກພາຍໃນປີ 2025 ແລະ ແມ່ນ 3000 ເມກາວັດ ແລະ ພາຍໃນປີ 2030 ແມ່ນ 5000 ເມກາວັດນັ້ນເນາະ ເພື່ອທຸກຊຸກຍູ້ໃຫ້ຝ່າຍຫວຽດນາມໄດ້ຄົ້ນຄວ້າໃນການຈັດຕັ້ງປະຕິບັດຮ່ວມກັບຝ່າຍລາວເຮົາ. ແລະ ອີກປະເດັນໂຕທີສາມ ການເຊື່ອມໂຍງລະບົບສາຍສົ່ງໄຟຟ້າແຮງສູງ 220 ກິໂລໂວນ ແລະ 500 ກິໂລໂວນກັບຫວຽດນາມເນາະ ໂດຍແມ່ນຈະແມ່ນຈຸດໃດ ແລະ ກົນໄກໃນການເຊື່ອມໂຍງໂຕນີ້ນີ້ ແມ່ນຈະເຮັດຈັ່ງໃດ ກ່ຽວກັບການກຳນົດລາຄາໄຟທີ່ ຫຼືວ່ານະໂຍບາຍກ່ຽວກັບການຮັບຊື້ພະລັງງານ ນອກຈາກເຂື່ອນໄຟຟ້ານ້ຳຕົກ ຫຼືວ່າພະລັງງານຄວາມຮ້ອນຖ່ານຫີນນັ້ນເນາະ ເປັນຕົ້ນແມ່ນພະລັງງານລົມ, ພະລັງງານແສງຕາເວັນ ຫຼືວ່າພະລັງງານອື່ນໆ ທີ່ທາງຫວຽດນາມມີຄວາມສົນໃຈ ແລະ ກໍທາງ ໂດຍສະເພາະກໍແມ່ນນັກລົງທຶນຫວຽດນາມ ກໍມີຄວາມສົນໃຈທີ່ເຫັນວ່າໃນຖານະຢູ່ປະເທດເຮົາກໍມີທ່າແຮງ ກໍມີຄວາມສົນໃຈທີ່ຢາກຊື້ໄຟຈາກ ສປປ ລາວນັ້ນ ພວກເຮົາກໍຢາກປຶກສາຫາລືກົນໄກທາງດ້ານເຕັກນິກ ຈະເປັນລາຄາບໍ ເລື່ອງການເຊື່ອມໂຍງລະບົບສາຍສົ່ງ ຫຼືວ່າການສົ່ງຂາຍໄຟ. ການໄປປະຊຸມກັບຫວຽດນາມທີ່ຈະມາເຖິງນີ້ ກໍຖືວ່າພວກເຮົາກໍມີຄວາມຕື່ນເຕັ້ນທີ່ຈະຮັດແໜ້ນທາງດ້ານເຕັກນິກການພົວພັນ ໃຫ້ມັນມີຄວາມເປັນຮູບປະທຳຫຼາຍຂຶ້ນ ແລ້ວກໍໃຫ້ມີການປຶກສາຫາລື ສະໜິດສະໜົມກັນຫຼາຍຂຶ້ນລະຫວ່າງສອງກະຊວງພວກເຮົາ. ນອກຈາກນັ້ນກໍແມ່ນທາງປະເທດຫວຽດນາມ ໂດຍສະເພາະກໍແມ່ນທ່ານນາຍົກຂອງຫວຽດນາມ ກໍຈະໄດ້ໃຫ້ເປີດໂອກາດໃຫ້ທາງລັດຖະມົນຕີຂອງກະຊວງພວກເຮົາເຂົ້າພົບເພິ່ນ. ທ່ານລັດຖະມົນຕີກໍມີຄວາມຕື່ນເຕັ້ນເນາະ ທີ່ຈະໄດ້ໄປພົບ ແລະ ເພິ່ນກໍຖືວ່າຖືເປັນກຽດຢ່າງສູງຫັ້ນແຫຼະ ທີ່ທ່ານລັດຖະມົນຕີ ແລະ ພ້ອມດ້ວຍຄະນະ ທີ່ພົບປະກັບທ່ານນາຍົກລັດຖະມົນຕີ ແລ້ວກໍນອກຈາກນັ້ນກໍຈະແມ່ນພົບປະກັບລັດຖະມົນຕີຂອງກະຊວງອຸດສາຫະກຳການຄ້າ ປຶກສາກັນຢູ່ໃນກອບອື່ນໆ ທີ່ເຫັນວ່າສອງຝ່າຍມີຄວາມສົນໃຈ. ອັນນັ້ນຖືວ່າທາງຂ້າພະເຈົ້າຢາກລາຍງານຫຍໍ້ໆ ກ່ຽວກັບການກະກຽມ ຫຼືວ່າການຈັດຕັ້ງປະຕິບັດການສະເຫຼີມສະຫຼອງວັນສ້າງຕັ້ງການທູດຄົບຮອບ 60 ປີ ແລະ ວັນເຊັນສົນທິສັນຍາມິດຕະພາບຮ່ວມມືລາວຫວຽດນາມຄົບຮອບ 45 ປີ ຢູ່ໃນຂະແໜງພະລັງງານ ແລະ ບໍ່ແຮ່ຂອງພວກເຮົາເນາະ ກໍສະແດງຄວາມຂອບໃຈ.